18 ຄູນ 20 ວ່າຊັ້ນ. 18 ຄູນ 20 ພີ່ນ້ອງເນາະ. ຫຼືວ່າ 18 ຄູນ 20. ເພິ່ນບໍ່ຢາກໃຫ້ຈັກໜ້ອຍແຫຼະ ບໍ່ຊ່າງເວົ້າແລ້ວ 100 ກໍບໍ່ເຄີຍໄດ້ຍິນຈັກເທື່ອແລ້ວ ເນາະ. ຖືວ່າແພງແມ່ນບໍ່? ແພງ. ແພງສຸດເນາະ. ແພງສຸດ. ອໍ 100 ລ້ານກໍປະມານແມ່ນ 150,000 ພີ່ນ້ອງ 100 ລ້ານ. ຫາເງິນແນວໃດເນາະຈຶ່ງໄດ້ນະ? ຈັກມື້ຈຶ່ງໄດ້ນະ? ໂອ້ຍ ໄປຍົງຫົວນີ້ ໄປພຸ້ນ 18 ແມັດ ແລ້ວກໍຂຶ້ນໄປເທິງນີ້ແມ່ນ 20 ແມັດ ພີ່ນ້ອງເນາະ. 18 ຄູນ 20 100 ລ້ານ. ໂອ້ ຕອນນີ້ກໍຍັງບໍ່ມີກິນ ແກງໄວໆ ປາກະປ໋ອງເມື່ອກີ້ເດ້ ກິນບໍ່? ກິນ. ອາປົງ ກິນເຂົ້າອີ່ມແລ້ວເຮົາກໍໄປຫາເງິນເນາະ ຊື້ດິນເຮົາເນາະ 100 ລ້ານ. ຈັກມື້ອາປົງຈຶ່ງຫາ? ຮະ? ອາປົງຂໍລົດຖີບໄຟຟ້າຊິວະ. ອໍ ຂອງຂວັນໄປສົ່ງ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປອີກແລ້ວເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ບ່າວນຶກກັບສາວລີໄປເບິ່ງຊ້າງມາໃນເມືອງ ຕົວເມືອງໄຊຍະບູລີພຸ້ນແຫຼະ. ມາແລ້ວກະຄິດວ່າບໍ່ທັນມາແວະນ້ອງປາຍົງແລ້ວ, ກະອີກຕື່ມ 30 ນາທີ ນ້ອງປາຍົງກະຊິໄປໂຮງຮຽນແລ້ວກັບນ້ອງອາປົງ. ແຕ່ບັດນີ້ກະຊິຖ່າຍຄລິບກ່ອນ ກະຊິໄປເບິ່ງດິນໃໝ່ ທີ່ດິນໃໝ່. ເພິ່ນວ່າຂາຍຢູ່ວ່າຊັ້ນ ແຕ່ລາຄາມັນໂຄດສູງນະພີ່ນ້ອງ ແພງແຮງ. 18 ຄູນ 20 18 ຄູນ 20 ແມັດເນາະ. ພໍ່ແມ່ນ້ອງປາຍົງກໍຊິໄປຂຸດຂີງຢູ່ໄຮ່ແລ້ວ ກໍເລີຍຖ່າຍຄລິບກ່ອນ. ຈັກໜ້ອຍນີ້ພໍ່ແມ່ນ້ອງປາຍົງກໍຊິໄປສວນແລ້ວເນາະ. ບໍ່ໄດ້ກິນເຂົ້າເລີຍນະປາຍົງ? ບໍ່. ປາຍົງເປັນຕາກ້ອງຢູ່ ຫຍິບໄມກ່ອນ. ສະບາຍດີ. ສະບາຍດີ. ສະບາຍດີສາວລີ. ເອົາ ຂອບໃຈເດີ. ນ້ຳ ຍັງບໍ່ໄດ້ກິນເຂົ້າເທື່ອແມ່ນບໍ່? ຊິຮອດໂມງໄປໂຮງຮຽນແລ້ວ. ກຳລັງຊິເຮັດກິນຕົ້ມໝີ່ບໍ່? ໂດຍ ອາປົງ ສະບາຍດີ. ບໍ່ນຸ່ງເຄື່ອງເທື່ອ ອີກຕື່ມ 1 ຊົ່ວໂມງໄປໂຮງຮຽນແລ້ວເນາະ. ສະບາຍດີພໍ່. ສະບາຍດີລູກ. ແມ່ເດ້? ໃຊ່ ລ້າງນີ້ກັນນະ ໄປຍິງເຄື່ອງຢູ່ນະ ຍິງເຄື່ອງ. ຊິໄປນອນໄຮ່ອີກເນາະ ແມ່ນບໍ່? ໄປນອນໄຮ່ ແມ່ນີ້ກໍໄດ້ ແມ່ນີ້ໄດ້ໄປພ້ອມຫາ. ໂອ້ຍ ສະບາຍດີແມ່ນ້ອງປາຍົງເດີ. ໂດຍ ນ້ອງປາຍົງກຳລັງມ້ຽນເຄື່ອງຢູ່ ເກັບຜ້າເສື່ອອີ່ຫຍັງ ຜ້າຫົ່ມ ຊິໄປນອນໄຮ່ອີກແລ້ວນີ້. ຊິໄປນອນຈັກຄືນເນາະ? ບໍ່ທັນຮູ້ເທື່ອແຫຼະ ຮູ້ເທື່ອ ມີແຕ່ວ່າຈົ່ງປາຍົງໄວ້ຢູ່ຜູ້ດຽວວ່ານີ້. ຮະ? ອາປົງເດ້? ດຽວອາປົງໄປນຳ. ອ້າວ ບໍ່ເຂົ້າຮຽນ? ຄອບນາຍຄູແລ້ວບໍ່? ຄອບແລ້ວບໍ່? ຄອບແລ້ວ. ຄິດຮອດແມ່. ປົງກໍປົງແລ້ວ ຮັບເລີຍແມ່ ພໍ່ມາຮັບປົງແລ້ວ. ມື້ໃດເຂົາມາແລ້ວ ມານຳ ຄົນມາກໍຄືຟ້າແລ້ວ ປົງມາ ເຂົາກໍໄປສອງສາມຄົນ. ໂອ້ ເຂົາມາ ຍາຍມາກໍ ລູກເຂົາກໍໄປສອງສາມຄົນ. ໂອ້ ໄອ້ລ່າເດ້ ໄອ້ລ່າເດ້? ລ່າໄປກ່ອນແລ້ວ. ອ້າວ ໄອ້ລ່າໄປກ່ອນແລ້ວ. ໄອ້ລ່າເອົາລົດຈັກໄປບໍ່? ໄປລົດຈັກນຳໝູ່ ລົດຈັກນຳໝູ່ບໍ່? ອໍ ຄັນວ່າບໍ່ຄ່າອາປົງນີ້ ພໍ່ໄປມື້ວານນີ້ແລ້ວ. ໂອ້ຍ ອາປົງຄິດຮອດພໍ່ແມ່ແລ້ວ. ອາປົງຄິດຮອດພໍ່ແມ່. ເພິ່ນກໍເລີຍເລົ່າວ່າ ຮະ ໄດ້ບໍ່ນີ້ນະ? ຮະ ກິນເຂົ້າກ່ອນເນາະ ຈຶ່ງໄປເບິ່ງອັນດິນກ່ອນ. ໄປເບິ່ງເລີຍກໍໄດ້ ໄປເບິ່ງເລີຍ. ໄປເບິ່ງແຄ່ກ່ຽວ ໄປ ພາໄອ້ໄປເບິ່ງທີ່ດິນ ຢູ່ໃສຍັງບໍ່ຮູ້ເທື່ອ. ແມ່ອຸຊູໜ້ອຍ ໄປສົ່ງໄປ ໄປຍົງກັບພໍ່ໄປ. ຢູ່ທາງໃດດິນອັນໃໝ່? ລາຄາຄືສູງແທ້ເນາະ. ພໍ່ຊິພາລູກໄປເບິ່ງ ພໍ່ກໍໄປເວົ້າລົມ ເອົາຕົວປາເຊຍລະຮະ. ໂດຍ ໄປ ພໍ່ບໍ່ກາງຄັນຮົ່ມບໍ່? ແດດຮ້ອນແຮງພີ່ນ້ອງເນາະ. ໄປເບິ່ງໄວ້ແລ້ວ. ໂດຍ ຢູ່ທາງໃດນະ? ຢູ່ມໍນີ້ບໍ່? ຢູ່ເທິງ. ໄດ້ຍິນພໍ່ນ້ອງປາຍົງວ່າ ພໍ່ກໍເອົາເກົ່າພໍ່ ພໍ່ໄປເບິ່ງໄວ້ແລ້ວ. ບໍ່ ກໍເອົາເບົານຶກເອົາໄວ້ ເອົາເບົານຶກຕົວນີ້ ເບົານຶກໄປ ບໍ່ເປັນຫຍັງ ໄປ ໄປ ບໍ່ເປັນຫຍັງດອກ. ໄປ ໄປ ປາຍົງ ໄປທາງນີ້ ໄປ ໄປທາງນີ້ບໍ່? ອໍ ດິນຢູ່ໝໍ້ນີ້ບໍ່? ຢູ່ໝໍ້ຢູ່ເທິງນີ້ແຫຼະ. ໂອ້ ຊັ້ນສະແດງວ່າມັນກໍຢູ່ອັນໃກ້ອັນຖະໜົນໃຫຍ່ເນາະ. ເອີ ໂອ້ ແຕ່ວ່າຕິດກັບຂອງພີ່ນ້ອງນີ້ແຫຼະ. ໂດຍ. ໃກ້ເສັ້ນທາງເລກ 4 ນີ້ໃກ້. ໂອ້ ຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນໃຫ້ມາ ລອງໄປຖ່າຍທຳເບິ່ງວ່າ ຖ້າລາຄາມັນເປັນຈັ່ງໃດ ແລ້ວ FC ຫຼາຍຄົນກໍໃຫ້ບ່າວນຶກນີ້ຊີ້ແຈງໃຫ້ FC ໄດ້ຮູ້ ລາຄາສ່ຳໃດ ແລ້ວກໍຊິມີຜູ້ໃດເນາະ ຊິມີ FC ທ່ານໃດມີຈິດໃຈເມດຕາ ຢາກຊ່ວຍຄອບຄົວນ້ອງປາຍົງ ແຕ່ບ່າວນຶກຈະເອົາເບີ ເອົາເຟສຂຶ້ນໜ້າຈໍໃຫ້ FC ທັກມາຫາບ່າວນຶກ ຖ້າຜູ້ໃດຢາກຊ່ວຍ. ແຄມປ່າແຄມພູນີ້ ຢູ່ແຄມບ້ານນີ້. ອໍ ໃຈໂອ້. ແມ່ນໂຕນີ້ບໍ່? ເອີ ໂຕຕໍ່ໄປນີ້ແຫຼະ. ອໍ ນີ້ບໍ່? ຢູ່ສວນອ້ອຍນີ້ບໍ່? ເອີ ອໍ ສວນອ້ອຍນີ້. ເອີ ຕັ້ງ ໂຕນີ້ມັນໂຕຕົ້ນອ້ອຍນີ້. ອໍ ນີ້ບໍ່? ເອີ ນີ້ແຫຼະ ນະພໍ່ ເຮົາເຮັດ. ໂອ້ ມັນຢູ່ ໂອ້ ມັນກໍຢູ່ໃກ້ອັນເຮືອນນີ້ເດ້ ເຮືອນປັດຈຸບັນນີ້ເດ້ ນີ້ ນີ້ກໍແມ່ນທາງໃຫຍ່ແລ້ວ ເຫັນບໍ່? ແມ່ນ. ນີ້ ຈາກອັນດິນນີ້ໄປທາງໃຫຍ່ກໍປະມານຈັກ 6 7 80 ແມັດ ຮອດ 100 ແມັດບໍ່? ແຕ່ນີ້ໄປ ບໍ່ຮອດ. ບໍ່ຮອດເນາະ. 50 ເນາະ. 50 60 ນີ້. 50 60 ແມັດນີ້ເນາະ ຈາກດິນໃໝ່ນີ້ໄປທາງໃຫຍ່. ດິນກໍພຽງແດ່. ນີ້ບໍ່? ກໍຢູ່ໝໍ້ພີ່ນ້ອງໝໍ້ຫຼານນີ້ນະ ໝໍ້ຕິດພີ່ນ້ອງກັບຕິດຫຼານນີ້. ໂດຍ ໄປຈົງຕິດໄມ້ແລ້ວເນາະ. ໂອ້ ແຕ່ນີ້ມາບໍ່? ເອີ ແຕ່ຫັ້ນມາ. ໂອ້ ແຕ່ຫົວມານີ້ ແຕ່ຫົວໄປນີ້ບໍ່? ເທົ່າໃດຄູນເທົ່າໃດນະ? ເພິ່ນວ່າເອົາ ເພິ່ນໃຫ້ອັນນ່າ ເພິ່ນກໍບໍ່ຢາກໃຫ້ຫັ້ນແຫຼະ ແຕ່ວ່າເພິ່ນວ່າ ອັນ ຄັນວ່າແນວໃດເພິ່ນບໍ່ໄດ້ແທ້ໆ ກໍເພິ່ນຈະປັນໃຫ້ວ່າຊັ້ນ. ໂອ້ ຄວາມຈິງແລ້ວເຂົາກໍບໍ່ຢາກໃຫ້ແມ່ນບໍ່? ເຂົາມີລູກຫຼານຫຼາຍບໍ່? ເອີ ເພິ່ນມີລູກຫຼານຫຼາຍຄົນ. ອໍ ເຂົາຊິຈົ່ງໃຫ້ລູກໃຫ້ຫຼານເດ້ເນາະ. ເພິ່ນໃຫ້ 18 ຄູນ 20 ວ່າຊັ້ນ. 18 ຄູນ 20 ພີ່ນ້ອງເນາະ ຫຼືວ່າ 18 ຄູນ 20. ເພິ່ນບໍ່ຢາກໃຫ້ຈັກໜ້ອຍແຫຼະ. ອໍ ເພິ່ນວ່າ ໂອ້ ຖ້າວ່າຈັ່ງຊັ້ນກໍ ໂອ້ ກໍດິນພຽງຢູ່. ໄດ້ກໍບໍ່ໄດ້ ໄດ້ກໍຈຳເປັນແບ່ງໃຫ້ວ່າຊັ້ນ. ອໍ. ເອົາລາຄາແທ້ເພິ່ນວ່າ 100 ໜຶ່ງ. ປາດ ໂທ້ໆໆໆ. ແຕ່ພໍ່ກໍບໍ່ຊ່າງເວົ້າແລ້ວ 100 ໜຶ່ງກໍບໍ່ເຄີຍໄດ້ຍິນຈັກເທື່ອແລ້ວ ເນາະ. ຖືວ່າແພງແມ່ນບໍ່? ແພງ. ແພງສຸດເນາະ. ແພງສຸດ. ປາດ 100 ລ້ານກໍປະມານ 150,000. ບ່ອນອື່ນນີ້ເພິ່ນກໍເວົ້າແຕ່ວ່າຮ້ອຍ 150,000 ບາດ. ບ່ອນອື່ນບໍ່ກ້າຖາມເລີຍນະ ບ່ອນອື່ນເຂົາບໍ່ກ້າຖາມເລີຍ. ເພິ່ນເອົາແພງໜ້າຈະຍ້ອນມັນຢູ່ໃກ້ທາງໃຫຍ່ນະພີ່ນ້ອງເນາະ. ຢູ່ໃກ້ທາງ ແລ້ວກໍດິນມັນກໍພຽງແດ່. ພຽງ. ຖ້າຈະປັບນີ້ຈະປັບແຕ່ໜ້ອຍດຽວຊື່ໆ ບໍ່ຕ້ອງປັບເລິກ. ຢູ່ໃກ້ທາງໃຫຍ່ ນັ້ນເຂົາກໍແທກເບິ່ງຕົວຈິງເລີຍ. ອໍ ມາຮອດໃສນີ້ເບິ່ງ ແຕ່ພຸ້ນມາຮອດໃສນີ້? ຄືວ່າຮອດນີ້ບໍ່? ອັນນີ້ລົງກວ້າງເນາະ ລອງຍາວຂຶ້ນໄປເທິງນີ້ເນາະ 20 ແມັດແມ່ນບໍ່? ນີ້ແຫຼະ. ອໍ ຮອດນີ້ເນາະ. ລົງກວ້າງແຕ່ຮອດນີ້. ພຸ້ນ. ແລ້ວກໍເສັ້ນນີ້ໄປຮອດເທິງຫັ້ນ. ສຸດບ່ອນອ້ອຍຫັ້ນເນາະ. ເອີ. ວ່າຮອດບ່ອນອ້ອຍຫັ້ນເລີຍ. ບໍ່ຢາກຮອດປານໃດເດ້. ເອີ ບໍ່ຮອດ ແຕ່ວ່າລຸ່ມໜ້ອຍໜຶ່ງ. ລຸ່ມໜ້ອຍໜຶ່ງ. ລຸ່ມໜ້ອຍໜຶ່ງນີ້. ເອີ. 20 ແມັດນີ້ນະ ລຸ່ມໜ້ອຍໜຶ່ງ. ນີ້ ຕຳແໜ່ງດິນຢູ່ບ່ອນນີ້ພີ່ນ້ອງເນາະ. ເອີ ຜູ້ໃຫຍ່ໃຈບຸນເພິ່ນກໍໃຫ້ຖາມດິນກັນນີ້ແຫຼະ ແຕ່ວ່າມັນ ລາຄາມັນໂຄດແພງເລີຍ. ປາ. ພໍມາຟັງເບິ່ງລາຄາມັນກໍ ຕົກໃຈເລີຍເນາະ. ແພງ ແລ້ວກໍບ່ອນອື່ນພໍ່ຍັງບໍ່ກ້າຖາມ. ອໍ ເຈົ້າ ຊິໄປ ພໍປາບ່ອນໜຶ່ງຢູ່ລຸ່ມຫັ້ນກໍ ພໍໄດ້ຍິນຊື່ມັນຊື່ ພໍ່ຍັງບໍ່ກ້າຖາມນະ ໄດ້ຍິນວ່າ 100 ປາຍວ່າຊັ້ນ ປາຍກໍໄດ້ 150 ວ່າຊັ້ນ. ໂອ້ ບໍ່ເຄີຍເຫັນເງິນ 100 ໜຶ່ງຈັກເທື່ອ. ໂອ້. ບໍ່ເຄີຍເຫັນຈັກເທື່ອ. ທຳອິດເຂົາວ່າ 150. ຕົວລຸ່ມມັນນະ. 150. ອໍ ຢູ່ພຸ້ນບໍ່? ອໍ ໂຕທີ່ມັນມີເຮືອນ ມີໄຟຟ້າ ມີນ້ຳໃຊ້ຮຽບຮ້ອຍແມ່ນບໍ່? ບໍ່ ໂຕນັ້ນກໍແມ່ນ ແລ້ວກໍຂອງປ້າໂຕໜຶ່ງຢູ່ເທິງອີກ. ອໍ ຢູ່ເທິງນັ້ນອີກບໍ່? ອໍ. ຂອງປ້າຫັ້ນແທ້ກໍຊິແມ່ນ 30 ເດ້ 30 ຫຼື 40 ແມັດໄດ້ ກໍລົງຍາວນະ. ອໍ ພໍເລີຍຈະລີນະ. ເອີ ອາຊີບເນີ້ຍ ເຮົານອກຈາກຂໍແດ່. ໂອ້ ຂອງໃດເນາະ. ຄິດຮ້ານຂາຍເຄື່ອງນະ ຄິດຮ້ານຂາຍເຄື່ອງ. ເອີ ນ້ອງສາວຢູ່ສາມແຍກຫັ້ນນະ. ບ່ອນມື້ນັ້ນອັນ ບ່ອນມື້ນັ້ນ ແມ່ປະຍົງເວົ້າຫັ້ນນະ ໝໍ້ເຮືອນດວງໃຈຫັ້ນນະ. ໝໍ້ເຮືອນດວງໃຈຫັ້ນນະ. ເອີ ເທົ່າໃດຫັ້ນນະ? ເພິ່ນໄດ້ຍິນເພິ່ນວ່າ 150 ໂອ້ຍ ແພງກວ່ານີ້ອີກ ແພງກວ່ານີ້ອີກ. ອໍ ເທົ່າ ໜ້ອຍດຽວຊື່ໆ 18 ຄູນ 20. ດິນຕົວນັ້ນນີ້ຕະກີ້ພໍເລີຍ. FC ບາງຄົນກໍວ່າຢູ່ລາວນີ້ ເອົ້າ ຄືວ່າຄືແພງກວ່າໄທວ່າຊັ້ນເດ. ໂອ້ ຢູ່ລາວນີ້ຈັກເປັນແນວໃດ ເນາະ ອີຫຍັງກໍແພງເບິດເນາະ. ບໍ່ວ່າແຕ່ອັນນ່າ ແຕ່ດິນແຫຼະ ຂອງກິນກໍຍັງແພງກວ່າຢູ່ໄທ. ແມ່ນ ຂອງກິນເນາະ ຢູ່ໄທນີ້ ຂອງກິນນີ້ ເອີ້ນວ່າ 100 ບາດນີ້ກິນຕໍ່ແຮງ ສາມສີ່ຄົນ ຢູ່ລາວນີ້ບໍ່ໄດ້ເດ້. ແມ່ນ ພີ່ນ້ອງ 100 ລ້ານ ຫາເງິນແນວໃດເນາະຈຶ່ງໄດ້ນະ ຈັກມື້ຈຶ່ງໄດ້ນະ ນ້ອງປາຍົງ? ໂອ້ຍ ບໍ່ຮູ້. ເຈົ້າເພິ່ນໃຫ້ເທົ່າໃດກໍດີໃຈແຫຼະ. FC ຫຼາຍຄົນກໍໃຫ້ ຂອບອົກຂອບໃຈນຳ FC ຊີ້ແຈງ FC ວ່າຊັ້ນເນາະ ວ່າມີຜູ້ໃດຢາກຊ່ວຍເຫຼືອຄອບຄົວນ້ອງປາຍົງ ກໍຖືວ່າຢູ່ບ້ານຄິວແຄມນີ້ກໍເປັນຕາຕົ້ນແຮງເນາະ ເອີ ລຳບາກທີ່ສຸດກໍວ່າໄດ້ເນາະ ຄອບຄົວນ້ອງປາຍົງ. ພໍມາຄິດດີໆແລ້ວລູກ ຄັນຖ້າວ່າຊື້ໂຕນີ້ 100 ໜຶ່ງເນາະ ແລ້ວກໍເອົາເງິນ 100 ໜຶ່ງໄປສ້າງສາໂຕນັ້ນນີ້ ເຮົາບາງເທື່ອພໍຈະໄດ້ເຮືອນຫຼັງດີໆ ແລ້ວກໍມີນ້ຳມີໄຟຟ້າຄືກັນ. ຢູ່ໃສ? ຢູ່ບ່ອນດິນອັນດາໂຕໂນ້ນຫັ້ນນະ. ຢູ່ໃສ? ເອົາບ່ອນໂຕດຸດໄດ້ຫັ້ນນະ. ເອີ ໂຕທີ່ເຮົາດຸດຫັ້ນນະ ໂຕອັນ 3 ລ້ານຫັ້ນນະ. ອໍ ຖ້າວ່າເພິ່ນຊ່ວຍພໍອັນນ່າ ເອົາໄປຊື້ປູນຊື້ຫຍັງເນາະ ໄປປຸກເຮືອນນະ ແລ້ວກໍໄປເຈາະນ້ຳ ອໍ ລ້ານໄປສ້າງຢູ່ຫັ້ນນີ້ ມັນກະ ອໍ ແຕ່ ເພິ່ນຢາກໃຫ້ຢູ່ ມັນຢູ່ ຢູ່ ແຕ່ມັນຢູ່ໄກຢູ່ເນາະ. ແມ່ນ FC ເພິ່ນກະເປັນຫ່ວງເປັນໃຍຫັ້ນແຫຼະ. ເອີ ເວລານ້ອງປາຍົງອາປົງຢູ່ສອງຄົນ ໂອ້ ຊຸມື້ນີ້ພໍ່ກໍຝາກຝັງໄວ້ນຳແຕ່ລູກຫັ້ນແຫຼະ ເບິ່ງເຂົານະ. ກໍບໍ່ຄ່ອຍກວ້າງປານໃດ 18 ຄູນ 20 ພີ່ນ້ອງເນາະ 100 ລ້ານວ່າຊັ້ນ ເປັນເງິນບາດກໍ 150,000 ບາດ. ໂອ້ ປາຍົງ ໄປຫາເງິນຢູ່ໃສເຮົາ ໄປຫາເງິນຢູ່ໃສໄດ້ 100 ລ້ານ? ອ້າຍນຶກຍັງບໍ່ມີຊ້ຳຕອນນີ້. ໄປເຮືອນເນາະ. ເອີ ໂອເຄ ໄປເຮືອນ ໄດ້ແລ້ວ. ອໍ ຈ້າ ນີ້ແຫຼະ ເອີ ຕຳແໜ່ງດິນກະຢູ່ ມັນກະຢູ່ຕິດກັບອັນດິນ ກະຕິດກັບດິນອານີ້ແຫຼະ. ເອີ ແມ່ນ ດິນທີ່ນ້ອງປາຍົງປຸກເຮືອນປັດຈຸບັນຫັ້ນແຫຼະ. ເອີ ປີໜ້ານີ້ ອັນນ່າ ຫຼານກໍຊິມາຢູ່ນີ້ເດ້ ຕິດກັນເບິດ. ໂດຍ ປ້າ ນີ້ ຕົ້ນອ້ອຍ ແຂງໆເນາະ. ອັນນີ້ເປັນດິນອາແມ່ນບໍ່? ແມ່ນ. ໂອ້ ໝົດກັນ ໃນດິນອາພຸ້ນ ໄປຮອດໃສນີ້ດິນອານະ? ເອີ ຂຶ້ນໄປເທິງນີ້ນະ ບ່ອນມັນແກ້ວຫັ້ນເດ້. ອໍ ມັນແກ້ວ ເຂົາຂຸດມັນແກ້ວນີ້ບໍ່? ແມ່ນ. ໂອ້ ອັນນີ້ແມ່ນຮອຍເຂົາຂຸດມັນແກ້ວເດີນີ້ ແມ່ນດິນອາ ດິນອາກໍຫຼາຍຢູ່ ແຕ່ອາກໍບໍ່ແບ່ງໃຫ້ນ້ອງປາຍົງເດ້ ເພາະວ່າມີລູກຫຼາຍ ມີຫຼານຫຼາຍວ່າຊັ້ນເນາະ. ເອີ ອະນາຄົດໄປກໍຍິ່ງຫາຍາກຂະໜາດດິນ. ເອີ ນີ້ ຕັ້ງແຕ່ຫົວນີ້ໄປພຸ້ນ 18 ແມັດ ແລ້ວກໍຂຶ້ນໄປເທິງນີ້ແມ່ນ 20 ແມັດ ພີ່ນ້ອງເນາະ. ເອີ 18 ຄູນ 20 100 ລ້ານ. ອໍ ໂທ້ໆ ບ່າວນຶກຕອນນີ້ກໍຍັງບໍ່ມີ 100 ລ້ານຊ້ຳ. ເອີ ກໍ FC ຫຼາຍຄົນກໍໃຫ້ບ່າວນຶກຊີ້ແຈງ FC ເອີ ຖ້າຜູ້ໃຫຍ່ໃຈດີທ່ານໃດຢາກຊ່ວຍເຫຼືອນ້ອງປາຍົງເນາະ ຫຼາຍຄົນອາດຈະ ໜ້າຈະໄດ້ຢູ່ FC ເພິ່ນກໍບອກຈັ່ງຊີ້ມາ. ເອີ ຖ້າມີ FC ຫຼາຍຄົນຊ່ວຍກັນນະ ໜ້າຈະໄດ້ດິນໃໝ່ໃຫ້ນ້ອງປາຍົງປຸກເຮືອນຢູ່ວ່າຊັ້ນເນາະ. ດິນທີ່ອັນປັບ ອັນຕົວອັນ 5,000 ບາດພຸ້ນ ມັນຢູ່ໄກຊຸມຊົນ ມັນຢູ່ໄກນ້ຳ ໄກໄຟ ໄກຊຸມຊົນຫັ້ນນະ ໄກໂຮງຮຽນເດ້. ຜູ້ໃຫຍ່ເພິ່ນ ຜູ້ທີ່ອັນຊື້ດິນຕົວນັ້ນເນາະ ຢູ່ຈອມເຂົ້າຫັ້ນນະ ໃຫ້ປາຍົງຫັ້ນ ເພິ່ນສົງສານເປັນຫ່ວງນ້ອງອາປົງປາຍົງ ເວລາພໍ່ແມ່ໄປນອນໄຮ່ນອນສວນແລ້ວ ຢູ່ກັນສອງຄົນຫັ້ນນະ ມັນແບບມັນບໍ່ປອດໄພເນາະ. ຜູ້ໃຫຍ່ເພິ່ນກໍໃຫ້ບ່າວນຶກຫາທີ່ໃໝ່ໃຫ້. ອັນນີ້ແຫຼະ ກະຢູ່ຕິດກັບຊຸມຊົນ ຕິດກັບອັນຖະໜົນໃຫຍ່ຊັ້ນຊະ ຖະໜົນເລກ 4 ເນາະ. ນີ້ ນີ້ ແຕ່ລາຄາມັນແພງແຮງພີ່ນ້ອງເນາະ ບໍ່ຮູ້ວ່າຈັ່ງໃດ. FC ຫຼາຍຄົນກໍວ່າໜ້າສົງສານນ້ອງປາຍົງອາປົງເນາະ FC ຫຼາຍຄົນ. ໄປ ມີແຕ່ແນວນັ້ນແຫຼະ. ໃຜຢາກຊ່ວຍເຫຼືອຄອບຄົວນ້ອງປາຍົງ ຕິດຕໍ່ຫາບ່າວນຶກໄດ້ ບ່າວນຶກຈະເອົາເບີໂທ ເຟສບຸກ ລາຍ ຂຶ້ນໜ້າຈໍໃຫ້ FC ຖ້າຜູ້ໃດຢາກຊ່ວຍ ຖ້າຜູ້ໃຫຍ່ໃຈບຸນ FC ຫຼາຍຄົນ ຖ້າຊ່ວຍນ້ອງປາຍົງ ແບບຜູ້ເລັກຜູ້ນ້ອຍຫັ້ນນະ ຖ້າມັນບໍ່ພໍຊື້ດິນ ກະມີແຕ່ຈຳເປັນໄດ້ຢູ່ແຄມປ່າພຸ້ນແຫຼະ ຢູ່ຈອມເຂົາຈອມດອຍພຸ້ນແຫຼະ. ປາຍົງບໍ່ເຄີຍເຫັນເງິນ 100 ລ້ານແມ່ນບໍ່? ບໍ່ ບໍ່ເຄີຍ. 10 ລ້ານກໍຍັງບໍ່ໄດ້ ບໍ່ເຄີຍຈັບຕິ? ບໍ່. ອໍ ໄດ້ຍິນອັນ FC ຫຼາຍຄົນວ່າສຳລັບຄົນໄທແທ້ ມັນບໍ່ແພງ. ຜູ້ໃດປົກອັນນີ້? ພໍ່ຕິ ອາປົງນະ ພໍ່ລະອາປົງ. ຢ້ານເບາະມັນຊິຮ້ອນເນາະ. ແມ່ນ. FC ບາງຄົນເນາະ ສຳລັບຄົນໄທນີ້ 100 ລ້ານນີ້ 100 ລ້ານກີບນີ້ບໍ່ແພງ ເຂົາວ່າຈັ່ງຊີ້ເນາະ FC. ແມ່ນ. ແຕ່ສຳລັບເຮົານີ້ຖືວ່າແພງ ແພງແຮງເນາະ. ໂອ້ ຍັງບໍ່ໄດ້ກິນເຂົ້າເທື່ອບໍ່? ກໍບໍ່ເຮຍ. ກິນເລີຍ ອາປົງກິນເຂົ້າ. 那都我呀，那都没进步，那个路多钱啊？ກໍ ແມ່ນນະ ທຳໄມວ່າເພິ່ນເອົາພານຳໄປ ໃຫ້ຢາ. ດຽວໆໆ ເວົ້າອີກດູ. ຫຶ ໄປຢູ່ວ່າບໍ່ໄດ້. ຮຽນເອົາ ອາປົງຮູ້ບໍ່? ດຽວ ອ້າຍບໍ່ບອກເທື່ອ. ເຂົານີ້ຈະເອົາຕົວຜົມໄປມອຍເຊັ່ນນະ ຜູ້ໃດເອົາອັນນັ້ນ ອັນນັ້ນນະ ເຂົາວ່າຈັ່ງໃດ? ຮະ ນັ້ນ ອາປົງກໍບໍ່ຮູ້. ປາຍົງລອງເວົ້າເບິ່ງດູ. ຮະ ບໍ່ໄດ້ ເວົ້າບໍ່ໄດ້. ແມ່ນ. ແມ່ເວົ້າໄດ້ບໍ່? ຮູ້ບໍ່? ຮູ້ ຄັບ ແປດກົບ. ເອີ ບໍ່ຮູ້ຈັກ ເອົາຜ້າເຊັດໄປປົກກ່ອນຈັກ. ເອົ້າ ພໍ່ເດ? ພໍ່ໄປກິນ. ອໍ ພໍ່ໄປຊື້ນ້ຳບໍ່? ອໍ ຈັກໜ້ອຍນີ້ອາປົງ ພໍ່ແມ່ຊິໄປໄຮ່ແລ້ວແມ່ນບໍ່? ໄປນອນໄຮ່. ຕອນນີ້ກໍເປັນເວລາຈັກໂມງ? 1 ໂມງບໍ່ຕອນນີ້ນະ? ໂອ້ ພໍດີ 1 ໂມງຕົງເລີຍ. 1 ໂມງ 00 ພໍດີບ່າຍໂມງພີ່ນ້ອງເນາະ. ໃນນີ້ພໍ່ແມ່ນ້ອງປາຍົງ ແລ້ວກໍອາປົງຊິໄປໄຮ່ ໄປນອນໄຮ່. ກໍອີໂມງລະຍໍມາຈັ່ງ ອາປົງກໍຄອບໃນຄູແລ້ວແມ່ນບໍ່? ມີລາຍຊື່ ອາຈານຫຍັງ? ຄອບອາຈານຫຍັງ? ໂອ້ ນີ້ຈຸປົງປົງ ຈຸເຕຍກໍຈະລື ອາຈານຮູ້ອ້າຍຖ່າຍຄລິບບໍ່? ນາຍຄູຮູ້ອ້າຍນຶກຖ່າຍຄລິບບໍ່? ຖ່າຍ ພວກນ້ອງ ນີ້ຖ່າຍຊື່ໆ ມັນເນົ່າຊະກໍ ບໍ່ຮູ້ ຫຼືວ່າ ປາຍົງ ຕູ້ ປ າຍົງ ອາຈານນາຍຄູຮູ້ອ້າຍມາຖ່າຍນ້ອງບໍ່? ບໍ່ຮູ້ ບໍ່ຮູ້ເລີຍ ບໍ່ຮູ້ເລີຍເນາະ ບໍ່ຮູ້ຢ່າງດຽວເນາະ. ນີ້ນາຍຄູຜູ້ຢູ່ອັນເຮືອນປ້າພູກໍຍັງຮູ້ນະ. ຈະຄູຫຍັງ ອາຈານຫຍັງກໍບໍ່ຮູ້. ອາຈານນູລີເດ້ ອາຈານນູລີເນາະ ຜູ້ຍິງເດ້ ຜູ້ຍິງ. ເອີ ອາຈານນູລີ. ຜູ້ອາຍຸໜ້າຈະສ່ຳແມ່ນ້ອງນີ້ແຫຼະ. ແມ່ນ. ໂອ້ ບໍ່ມີຫຍັງກິນ ກິນແກງໄວໆ ປາກະປ໋ອງເມື່ອກີ້ເດ້ ກິນບໍ່? ກິນ ປົງມາກະປ໋ອງ ເອີ ດຽວປາກະປ໋ອງຈະ ເລີຍ ແມ່ລີຊື້ປາກະປ໋ອງມາໃຫ້ ນີ້ ໂອ້ ສວນເຮົາມາແລ້ວກໍກຸນເຮຍນະ ແລ້ວ ອາປົງ ໄປ ປາຍົງ ພໍ່ແມ່ໄປນອນໄຮ່ ອາປົງກໍໄປນອນໄຮ່ ອ້າຍຫຼ້າກໍໄປນອນໄຮ່ ປາຍົງນອນນຳໃຜ? ເມື່ອກີ້ເພາະວ່າໄປນອນນຳ ນອນນຳເອື້ອຍຫຼ້າບໍ່? ບໍ່ ເຜົາຫຍັງນະ. ນອນລັດເຮົາຢູ່ນີ້ນະ ເຮືອນ ເຮືອນຍາວໆຫັ້ນນະ ນອນນຳຜູ້ນັ້ນ ຍອກລູກອັນ ອອຍມານະ ນອນນຳອັນລູກໃພ້ຂອງຜູ້ນັ້ນຫັ້ນ. ຕອນກາງຄືນໄປນອນພຸ້ນ ຕອນເວັນມາກິນເຂົ້າຢູ່ນີ້ແມ່ນບໍ່? ໂດຍ. ເຮົາມີລູກຝາແຝດ ມີລູກຝາແຝດບໍ່? ຫຼານເຮົານະມີລູກຝາແຝດ. ອໍ ມາ ມາກິນ ໄປໃຫ້ແມ່ນຫຍັງເຂົາຜູ້ດຽວ ມາ ເຮົາເຂົ້າມາ ມາກິນເຂົ້າແມ່ ລົງໄປນອນນຳເຂົາ ກິນເລີຍ ກິນເຂົ້າແລ້ວຢູ່ໄຊຍະແລ້ວມື້ກີ້ ພາກັນກິນເລີຍ ກິນອີ່ມເລີຍ ກິນນຳກັນ ກິນນຳກັນ ມີລູກເສືອມີໄທ ເຊລູກຊິໄດ້ກຳໜ້ອຍ ຊິເປັນຈະໝົດ ໂອເຄ ມືດຈັກໜ້ອຍນະ ເອົາ ໄອ້ໜຶກກິນເຂົ້ານຳກັນ ກິນເຂົ້າ ເນາະ ເນາະ ກິນ ນີ້ຄືກັນນະ ບອກວ່າເຜົາ ເອີ້ນຊຸມື້ຊຸມື້ແລ້ວກໍ ບໍ່ເປັນຫຍັງ ແມ່ນແລ້ວ ລະລຸ່ມເຂົາກໍເອີ້ນອັນນັ້ນແຫຼະ ເອີ້ນອ້າຍ ເອີ້ນເອື້ອຍ ເອີ້ນນຳລູກ ກິນໄໝ ກິນນຳກັນ ເອົາ ກິນເລີຍ ເອົາເດີ ມີສຸຄົນມີສີ ອາປົງເລີຍ ອາປົງເລີຍ ປົງນຳໝໍ ອາປົງນຳໝໍ ດີໃຈໂພດໜຶ່ງ ໄດ້ໄປໄຮ່ແລ້ວ ຮະ ຈົບ ປ.5 ແລ້ວຊິໄປເຮັດໄຮ່ເນາະ ສະບາຍ ສະດວກ ອິດສະຫຼະ ເອົານຳໝໍ ໄປແຊງນີ້ຈະເອົາໄປ ຈະເອົາໄປໃຫ້ນຳອັນໜຶ່ງກ່ອນ ໂອ້ ມີ ເອົາໄປອັນນັ້ນນະ ເອົາຕົວນີ້ໄປ ພໍນະ ພໍ ນີ້ ມັນດັບເລີຍ ຕົວນີ້ ພວກເຈົ້າມີຣີໂມດເປີດນະເນາະ ອໍ ໃຫ້ມັນເອົາຕົວທີ່ມັນເປີດອັດຕະໂນມັດນີ້ໄປບໍ່? ເປີດອັດຕະໂນມັດໝົດທຸກອັນ ລາດເສັ້ນກູຕົວນີ້ກໍເຄື່ອງບໍ່ຈວດຕຽງ ອັນສອງເຄື່ອງນີ້ມັນຢູ່ຂອງ Thank you ຂອບໃຈ ເຈົ້າປູດ ແລ້ວເຈົ້າຖິ້ມແລ້ວພໍ່ເກັບມາໃຊ້ຊື່ໆ ອໍ ພໍ່ເກັບມາແລ້ວອັນນ່າ ມາແປງຄືນບໍ່? ມາແປງວ່າອັນນ່າ ແມ່ເຖົ້າຜູ້ອັນນ່າ ແມ່ຂອງຜູ້ອັນລູກຢອກຕັດອ້ອຍນັ້ນນະ ລາວຊື້ມາແລ້ວລາວວ່າ ລາວກໍເຮັດຂີ້ເງິນກັນພຸ້ນ ລາວວ່າ ອ້າວ ບໍ່ໃຫ້ໃຊ້ເດ້ ເຮີ້ຍ ບໍ່ໃຫ້ໃຊ້ຊັ້ນນະ ບໍ່ໃຫ້ ເອົາບໍ່? ບໍ່ໃຫ້ພໍ່ເອົາມາໃຊ້ ເພາະວ່າ ກໍຢູ່ທີ່ເຈົ້າດຽວ ເດ້ ໂອ້ ແລ້ວເພາະວ່າເອົາໄປໃຊ້ນະ ມັນເບັງນະເນາະ ລາວຈັກເປັນແນວໃດ ມັນຍັງເບັງນະ ມັນເຂົາເຮັດອັດດີໆ ແລ້ວຢ້ານມັນແຕກໃສ່ນະ ແລ້ວເພາະວ່າ ໂອ້ຍ ຜູ້ທຸກຄືພໍ່ ຜູ້ທຸກຄືຂ້ອຍນີ້ແຕກໃສ່ກະຕາຍກະແມ່ນບຸນວາສະໜາ ວ່າເວົ້າຢອກລາວແນວນັ້ນນະ ລາວວ່າ ຢ່າໄປເວົ້າແນວນັ້ນໄດ໋ ລາວວ່າ ແລ້ວພໍມາໃສ່ ມີມື້ໜຶ່ງຫັ້ນລາວໃສ່ຢູ່ແລ້ວມັນແຕກແທ້ໆ ມັນແຕກ ມັນຄືວ່າມີລົມແຮງນະ ແຕກ ໂອ້ ຄັນມັນຄືວ່າມີອັນນ່າ ທາດນ້ຳກົດນະ ໂປ່ງອອກມາເນາະ ຄັນວ່າມັນເຂົ້າຕາຕາບອດແທ້ໆນະ ແຕ່ວ່າມັນຮັກວ່າບໍ່ຊື້ເຮົາຊື່ໆ ເປັນນ້ຳກົດກໍມັນເປັນຖ່ານເປັນອັນນັ້ນ ເຂົາເຈົ້າເຮັດອັດແໜ້ນໆນະ ແລ້ວບັດນີ້ແວ່ນມັນນະ ທະລຸອອກມາເລີຍ ເຂົາຕົວນີ້ນະ ໂອ້ ເຂົາກໍແກະແວ່ນຖິ້ມໝົດ ແລ້ວກໍ ຄືຊິຍົກກັນໄດ້ ຕໍ່ສາຍຄືນໃໝ່ ແລ້ວເຮົາເບິ່ງໃຊ້ໄດ້ແລ້ວ ເຮົາກໍເອົາອັນນັ້ນ ເອົາທີ່ມັນເຕະກັບທຳບຸນ ເອົາແຜ່ນໄຟໃຫ້ພ້ອມຊະນະ ເຂົາເຈົ້າເອົາໃຫ້ມື້ນັ້ນນີ້ ເນຍ ກໍຍັງ ໂປ່ງແຊບບໍ່ ທຳບຸນນະ ເບິ່ງ FC ກິນນ້ຳຊັ້ນ FC ເນາະ ເຈົ້າມາ ກິນນຳກັນເດີ FC ນັ້ນນະ ແມ່ນຫຍັງກໍເວົ້າຂຶ້ນເນາະ FC ມາກິນເຂົ້ານຳກັນເດີ FC ມາກິນເຂົ້ານຳກັນ FC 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 ມັນໄປເຈັບຍ້ອຍ ມັນດີກວ່າເລີຍ ອາປົງ ກິນເຂົ້າອີ່ມແລ້ວເຮົາກໍໄປຫາເງິນເນາະ ຊື້ດິນເຮົາເນາະ 100 ລ້ານ ຈັກມື້ອາປົງຈຶ່ງຫາໄດ້? ໄດ້ເຕັມ ປຸກກິ່ງນີ້ ຮະ ເວລາປຸກກິ່ງນີ້ ອາປົງໄປຊ່ວຍພໍ່ແມ່ປຸກນີ້ ອາປົງເອົາໃຈໃສ່ຂະໜາດນະ ນະ ໂອ້ ອາປົງກໍໄປຂຸດໄປນັ້ນນະ ໄປປຸກ ໄປປຸກ ກັບໄປອັນນ່າ ໄປຂູດດິນນະ ອາປົງເອົາໃຈໃສ່ຂະໜາດເລີຍ ອໍ ເພາະວ່າ ອາປົງວ່າເຮັດໝົດແລ້ວ ອາປົງຊິເອົາ 500,000 ພໍ່ແມ່ວ່າ ເອົາກໍເອົານີ້ ອາປົງຕັ້ງໃຈເຮັດນີ້ ອັນນ່າ ພໍ່ກໍໄປໂລະຄຸກກິ້ງເກົາເຂົ້າ ມັນໄດ້ແນວມາເນາະ ໂອ້ ໄດ້ແນວ ມັນແທ້ ຂະຫຍັນແທ້ເນາະ ມາເປົາໜຶ່ງແລ້ວ ອາປົງກໍປຸກຕື່ມສາມສີ່ແຖວ ໂອ້ FC ວ່າອາປົງຄົນສະຫຼາດມາແລ້ວວ່າຊັ້ນ ລົງຄລິບ ອາປົງຄົນເກັ່ງມາແລ້ວວ່າຊັ້ນ ເກັ່ງອະ ຄົມໄຟຟັນຢາກໄດ້ລົດຖີບໄຟວ່າຊັ້ນນະ ພໍ່ແມ່ຊື້ໃຫ້ ໂອ້ ອັນຄົມໄຟຟັນຂອງອາປົງຫັ້ນນະ ໂອ້ ຄວາມຝັນຢາກໄດ້ລົດຖີບບໍ່? ເອີ ຢາກໄດ້ລົດຖີບໄຟ ລົດຖີບໄຟຟ້າບໍ່? ເອີ ຖີບໄຟຟ້າ ໄປໂຮງຮຽນ ແທ້ໆວ່າ ຂໍພໍ່ແມ່ໄດ້ 2 ປີແລ້ວ ຂໍພໍ່ແມ່ 2 ປີແລ້ວ ບໍ່ໄດ້ເທື່ອ ຍັງໄດ້ບໍ່? ໂອ້ ແມ່ກຳລັງຂຸດຄີງຢູ່ ແຕ່ລູກເລີຍຕົກລາຄາປີນີ້ ຄັນວ່າຄີງເປັນລາຄາກໍຊື້ໃຫ້ ໂອ້ ຄັນເປັນລາຄາ ລົດຖີບເທົ່າໃດ? 3 ລ້ານ 4 ລ້ານຕິ ລົດຖີບໄຟຟ້າ 3 ລ້ານ 4 ລ້ານນີ້ແຫຼະ. ແຕ່ປີນີ້ຍິ່ງເປັນລາຄາຄືປີກາຍນີ້ ພໍ່ຊື້ໃຫ້ແນ່ນອນ. 3 4 ລ້ານກໍປະມານ 6,000 7,000 ນີ້ແຫຼະ 6,000 7,000 ບາດນີ້ແຫຼະ. ເອົາໄປເອົາມາແລ້ວກິ່ງກໍບໍ່ເປັນລາຄາ ເອົາໄປມາ ບິດໂລ 2,500 ເນາະ ເອົາໄປເອົາມາຫຼຸດລົງ 2,000 ເອົາໄປເອົາມາຮອດບໍ່ມີຜູ້ຊື້ຊັ້ນນະ. ງວດນີ້ໄດ້ຂ່າວວ່າມີຜູ້ໜຶ່ງມາຊື້ ກໍລາຄາ 2,500 ແຫຼະ ຄິ່ງນະ. ໂດຍ ເພາະວ່າໂລລະ 10,000 11,000 ຄືປີກາຍນີ້ພໍ່ກໍຊື້ໃຫ້ອາປົງແທ້ໆ ໂອ້ ອຸ່ນໃຈຂະໜາດນະ ລົງທຶນແທ້ວ່າບໍ່ມີປຸຍ ພໍ່ກໍໄປຮັບຈ້າງ ຮັບຈ້າງຊື້ປຸຍໃຫ້ ຮັບຈ້າງໄດ້ເງິນກໍຊື້ປຸຍມາໃສ່ ຊື້ປຸຍມາໃສ່. ດີບໍ່? ດີ ດີຢູ່. ນ້ອງສາວກໍຊ່ວຍແດ່ ຊ່ວຍປຸຍແດ່ ພໍ່ແມ່ກໍແຕ່ເທົ່າແຖວວ່າ ໂອ້ ຄວາມໃຝ່ຝັນນີ້ຢາກໃຫ້ ຢາກຊື້ລົດຄັນໜຶ່ງມາໄດ້ໃຊ້ຢູ່ໃນເຮືອນນີ້ເນາະ ໃຫ້ລູກໄດ້ຂີ່ໄປວຽກນັ້ນວຽກນີ້ແດ່ຊັ້ນນະ. ຄັນມັນຄືປີກາຍນີ້ກໍພໍຊື້ລົດຈັກໄດ້ຄັນໜຶ່ງກັບລົດຂີ່ໄຟຟ້າອາປົງຄັນໜຶ່ງ. ໂອ້ ລະເປັນຫຍັງ? ລາຄາບໍ່ດີຊ້ຳ ລາຄາບໍ່ດີ ກໍເລີຍບໍ່ໄດ້ລົດ ຊື້ບໍ່ໄດ້ຫຍັງເລີຍ ຊື້ບໍ່ໄດ້ຫຍັງເລີຍ ຊື້ແຕ່ເຂົ້າ. ໂອ້ ຊື້ເຂົ້າ ຊື້ຂອງກິນ ຊື້ໝີ່ກິນເນາະ ໝີ່ໄວໆ ພໍພຽງແຕ່ວ່າເອົາມາໃຊ້ຄ່າຢູກຄ່າຢາ ຢາຂ້າຫຍ້ານະ. ອໍ ຫຍ້າຫຼາຍຕ້ອງຊື້ຢາມາຄຸມມາຂ້າ ມາສີດຢາ. ເອີຍ ເຂົາກໍຍອມແລ້ວ ດຽວນີ້ເຮັດໄຮ່ ເຮັດໄຮ່ສວນ. ພໍ່ກໍຄິດວ່າມີແຕ່ພໍ່ຜູ້ດຽວ ຜູ້ອື່ນກໍເຮັດກໍແຮ່ງໄດ້ໜ້ອຍກວ່າພໍ່ອີກນະ ແຮ່ງຕິດໜີ້ຫຼາຍກວ່າພໍ່ອີກນະ ຜູ້ອື່ນນະ. ໂອ້ຍ ບໍ່ຊ່າງເວົ້າແລ້ວ ລົງເງິນລົງທຶນໄດ້ໄປຕິດໜີ້ຢາ ແຕ່ຄັນຍາເດີ ບັດນີ້ໃຈ ໂອ້ຍ ຢາ ອັນນ່າ ພາກສ່ວນເຮັດຄິ່ງນີ້ ດຽວນີ້ມີບາງຜູ້ເມຍນີ້ເປັນເຫງົານະ ບາງຜູ້ເມຍເຫງົາ ຫຼາຍຄົນນະເຫງົານະລູກ. ໂອ້ ລົງທຶນຫຼາຍ ໄປກິນໄຕຈຳຫາ ຄົນລົງທຶນຫຼາຍໆ ແຕ່ບໍ່ໄດ້ກຳໄລເນາະ ມາຊ້ຳ ຂາດທຶນຊ້ຳເນາະ. ຕໍ່ໄປລ້ານ ຂາຍມາເດີ ໄດ້ 9 ລ້ານປາຍເດີ ບໍ່ພໍໃຊ້ໜີ້ເດ້. ໃຊ້ໜີ້ເດ້ເນາະ. ຄິ່ງໜຶ່ງແນວມັນກໍແພງເນາະ ສອງມາເສົາດິນກໍແພງ ແລ້ວກໍເປັນປຸຍເປັນຫຍັງ ໄດ້ໃຊ້ຫຼາຍແນວ. ໂອ້ຍ ບໍ່ຮູ້ຈັກເຊື່ອສູ່ແນວແລ້ວ ເຂົາໃສ່ນະ ຄິ່ງຂອງງາມແທ້ ໂອ້ ແຕ່ວ່າສຸດທ້າຍມາລາຄາ 2,500 ແນ່ ແລ້ວກໍໂລ 2,000. ປີກາຍເນາະ ລາຄາດີເນາະ ໄປແຕ່ງໃຫ້. ປີກາຍລາຄາດີເນາະ. ປີນີ້ຕົ້ນລະໝື່ນ ປູກຫຼາຍບໍ່? ປີກາຍຕົ້ນລະໝື່ນໃດ ຕົ້ນລະໝື່ນ ຕົ້ນລະໝື່ນ ຕົ້ນລະໝື່ນ. ຫຼານຊາຍຫັ້ນເຮັດປະມານ 2 ໄຮ່ນີ້ ຈົນໄດ້ອັນນ່າ 500 ລ້ານ. ໂອ້ 500 500,000 ເນາະ. 90 ກວ່າລ້ານເນາະ. 90 ກວ່າລ້ານເນາະ ຫຼານຊາຍນະ ເຮັດໄດ້ 500 ລ້ານ. 500 ລ້ານ 2 ໄຮ່. ເອ ອອກ ເປ ເປົາ ຈີ 2 ໄຮ່ປາຍ 400 ລ້ານ 10 ກວ່າລ້ານ. 10 ກວ່າລ້ານ. 500 ລ້ານ. ແຕ່ລົງທຶນນີ້ປະມານ 100 ປາຍ. ລົງທຶນ 100 ປາຍ. ລົງທຶນ 100 ປາຍ ມັນກໍໄດ້ເນາະ ກໍໄດ້ຢູ່ເນາະ. ແຕ່ປີນີ້ເດ້ ໄດ້ບໍ່? ປີນີ້ສອງຜົວເມຍກໍເຫງົາເດ້ ເຫງົາເນາະ. ໂທ້ ລົງທຶນຫຼາຍເນາະ. 100 ປາຍ ຫາກິນບໍ່ໄດ້ 100 ປາຍ. ຂອງເຮົາໄດ້ຮອດ 100 ລ້ານບໍ່ ຊິຊື້ດິນ? ໂອ້ ບໍ່ໄດ້ຮອດ 10 ລ້ານມັນຍັງບໍ່ໄດ້. ແຕ່ຖ້າວ່າຄືປີກາຍແທ້ ກັບຄິ່ງບໍ່ເສື່ອມ ປີນີ້ເປັນນຳດິນຟ້າອາກາດ ບໍ່ວ່າບ່ອນໃດຄິ່ງເສື່ອມ. ໂດຍ ຄິ່ງຕິດເຊື້ອໝົດ. ບາງຄົນນີ້ກໍເປັນເຫງົານະ ອັນນ່າ ຫຍັງ ອັນນ່າ ນ້ອງຂອງອາຫັ້ນນະ ເຮັດບ່ອນໜຶ່ງຫັ້ນມາ ມື້ນັ້ນຈົນໄຫ້ ເປັນຜົວເມຍຈົນຊິປະກັນຍ້ອນນະ ອັນງົວຢຽບແດ່ວ່າຊັ້ນ. ໂອ້ ງົວຢຽບແລ້ວກໍມັນກໍເສື່ອມແດ່. ປູກໝົດຕົ້ນໜຶ່ງ ຍັງປະກັນ ຜິດກັນຫວາ? ເງິນໝົດຍ້ອນຕົວນັ້ນນະ. ອໍ ລົງທຶນຫຼາຍເນາະ. ລົງທຶນຫຼາຍ. ເບິ່ງວິທະຍຸ ເຂົາເປີດວິທະຍຸຟັງ ຍັງບໍ່ຟັງ ບໍ່ຢາກຟັງແລ້ວນະ. ເອົານີ້ມາ ດຽວໄປເສຍເຮົາຕາຍເນາະ. ລາວຍັງດ່າເດ້. ຈັກໜ້ອຍກໍຊິໄປແລ້ວບໍ່ເນາະ? ຊິໄປສວນແລ້ວເນາະ. ຊິໄປສວນ ໄປອັນໜຶ່ງ ໄປໄຮ່ແລ້ວ ຈ້າງເຂົາອັນສອງ ແລ້ວກໍໄປເບິ່ງຕົວເກົ່າຂອງເຮົາຫັ້ນ. ເອົາຂອງເຮົາເດ້. ຂາຍໄດ້ເທົ່າໃດກໍຂາຍ. ອໍ ພໍໄດ້ ມື້ນັ້ນກໍຂາຍບໍ່ໄດ້ເງິນ ກໍໄປນຳເງິນອີກ. ເງິນມື້ນັ້ນເຂົາກໍເອົາແຕ່ບິນເຮົາ. ໂອ້ຍ. ແມ່ໃຫ້ລຸງມາໝານຈີໂລກໃຫ້ລາວຈີໂລກໃຫ້ ໄປໂຮງງານ ໂອ້ ແມ່ນພໍ່ນີ້ພໍ່ກໍຂີ້ຢ້ານຄືກັນແລ້ວ ນະ ສັ່ງວ່າ ອ້າວ ພວກເຈົ້າກໍມາສົ່ງຂ້ອຍເດີ ປະມານອັນຫຍັງ ປະມານຜູ້ໃດຜູ້ໜຶ່ງເຈົ້າໜຶ່ງຫຍັງ ປະມານ 30-40 ຖົງກໍມາສົ່ງເດີ ນະ ສົ່ງປະມານສາມສີ່ລົດນີ້ແຫຼະ ມາສົ່ງເປັນ 100 ລົດ ແລ້ວກໍຍອມ ໂອ້ ມື້ໜຶ່ງບໍ່ຕ່ຳກວ່າ 100 ປາຍ 200 ໂອ້ ລົດຊິງ 200 ຄັນນະ 200 ຖ້ຽວນະ ມາບຽດກັນເຂົ້າບ່ອນເອົາຄິງໄວ້ນະ. ຄິງນະ ເຂົາຂາຍຢູ່ໃສນະ? ຢູ່ອັນ ລາວໄປຊື້ຢູ່ພຸ້ນເລີຍ. ບໍ່ ກໍໄປຂາຍຢູ່ໃສຕອນ ຢູ່ບ່ອນໃດເຂົາ? ນັ້ນລະຄືລາວຂາຍໃຫ້ຫວຽດບໍ? ຂາຍຢູ່ຫວຽດ ຢູ່ບ່ອນໃດ? ຢູ່ບ້ານຫຍັງ? ເອົາ ລາວໄປເກັບຊື້ຢູ່ອັນກາຍສະໜາມຫ້ວຍເດື່ອນະ. ແລ້ວກໍຫັ້ນນະ ລາວມາຂາຍຕໍ່ນະ ມາຂາຍຢູ່ບ່ອນ ບ້ານໃດ? ມາຂາຍ ໂອ້ ຫຼືວ່າໄປພຸ້ນເລີຍ? ສົ່ງໄປ ສົ່ງຫວຽດເລີຍ ຫວຽດນາມເລີຍ ຫວຽດນາມເລີຍ. ອໍ ເຖົ້າແກ່ຊື້ສົ່ງໄປ ແຕ່ຫວຽດກິນກ້ຽງແລ້ວ ວ່າຊັ້ນ ຫວຽດກິນກ້ຽງແລ້ວ ລາວງົດດຽວນີ້ນະ. ອໍ ລາວງົດ ແລ້ວກໍພາກສ່ວນເຮັດທີ່ນີ້ກໍເຫງົາ ພາກັນເຫງົາຢູ່ຫັ້ນແຫຼະ. ເຫງົາເນາະ ລາຄາບໍ່ດີເນາະ ບໍ່ມີກຳລັງໃຈເນາະ. ໜຶ່ງລາຄາບໍ່ດີ ສອງມາຍັງງົດຊື້ເດ້. ອໍ ງົດຊື້ແດ່ ໂອ້ຍ. ອໍ ປີກາຍນີ້ກໍເຖົ້າແກ່ທາງໄທມາກໍໄດ້ເປັນລາຄາ ໂອ້. ປີນີ້ເຖົ້າແກ່ທາງໄທນີ້ຄືວ່າບໍ່ເຫັນມານະ. ຄັນລາຄາງາມຄືປີກາຍນີ້ກໍໃຊ່ແລ້ວ ເສຍດາຍຢູ່ເນາະ ກໍພໍໄດ້ເຮືອນຫຼັງໜຶ່ງຢູ່ເນາະ. ກໍບໍ່ໄດ້ເຮືອນກໍຊິພໍຊື້ລົດ ໄດ້ລົດຖີບໄປຫາອາປົງ. ໂອ້ ອໍ ຍາມໃດເວົ້ານຳແມ່ກໍໃຫ້ແມ່ສັນຍາເດ້ ແມ່ບໍ່ຍອມສັນຍາ ສັນຍາ ສັນຍາອີຊື້ປີນີ້ກັນ ຂາຍຄິງເລີຍອີຊື້ ຜິດຫວັງຕະຫຼອດ ລາຄາບໍ່ເປັນອີກ. ອາປົງຜິດຫວັງຕະຫຼອດ ຄວາມຝັນບໍ່ມາຈັກເທື່ອ ຢາກໄດ້ລົດຖີບໄຟຟ້າ ຈຳເປັນ ປະມານ 6-7 ພັນນີ້ແຫຼະ ມອບໃຫ້ມັນແລ້ວ ຄັນໜຶ່ງ ໂທລະສັບເຄື່ອງນັ້ນມອບໃຫ້ປອບໃຈ ໃຫ້ຊຸມື້ເດ້. ປອບໃຈອາປົງ ຍ້ອນໂທລະສັບເກົ່າຂອງປາຍົງຫັ້ນນະ ເອົາປອບໃຈປາຍົງ ປອບໃຈອາປົງໄວ້. ມັນຂໍໄດ້ 2 ປີແລ້ວເດ້ ປີກາຍນີ້ ບອກສັນຍາ ຖ້າລູກເດີຍຊື້ໃຫ້ ຖ້າລູກເດີຍ ລູກເດີຍບໍ່ເປັນລາຄາ ລູກເດີຍໃຫຍ່ເນາະ ປີກາຍ. ປາຍົງເຊົາເລີຍ ເມື່ອໄດ້ຍິນລາຄາດິນໃໝ່ 100 ລ້ານ. ແພງໂພດ ແພງເນາະ. ຊິມີຄວາມຫວັງຢູ່ບໍ່ເນາະ ອາປົງ ອາປາຍົງ ປາຍົງຊິມີຄວາມຫວັງຢູ່ບໍ່? ບໍ່ ໄປຫາເງິນ ມີຄວາມຫວັງຫຼາຍເນາະ ລາຄາແພງໂພດ. ບໍ່ມີເງິນແຕ່ໄປຢູ່ພຸ້ນ ດິນນີ້ຊື້ກ່ອນນັ້ນແຫຼະ. ພໍ່ກະ ພໍ່ແມ່ຊິໄປໃຫ້ມື້ນີ້ໄປ ກໍໄປໃຫ້ສວນຂີງພຸ້ນ. ພໍ່ກໍຄິດວ່າຄັນວ່າລູກບໍ່ມາ ລູກສະໃພ້ບໍ່ມາ ບໍ່ມີ ຈະເປັນນ້ຳປົງນ້ອຍ. ກໍຄິດວ່າຊິໂທຫາລູກລາວນະ ໃຫ້ລູກຫັ້ນຊ່ວຍມາເບິ່ງແຍງກັບອັນນ່າ ປາຍົງແດ່ ວ່າປາຍົງແດ່ ເພາະວ່າປາຍົງນີ້ກໍມີແຕ່ລູກຫັ້ນແຫຼະເວົ້າຟັງນະເນາະ ມາຕະຫຼອດ ເວົ້າໃຫ້ຟັງ ລູກກໍລູກມາເບິ່ງແຍງຕະຫຼອດ ເພາະມັນກໍເປັນເດັກທີ່ວ່າຊ້າໃຫຍ່ ມັນເບິ່ງແຍງຕົວເອງບໍ່ທັນໄດ້ເທື່ອ. ຮູ້ເທົ່າບໍ່ເຖິງການນະລູກເອີຍ. ຄັນຖ້າວ່າມັນເຮັດເສຍຊື່ສຽງຂອງມັນແລ້ວກະ ໂອ້ຍ ພໍ່ນີ້ໝົດອະນາຄົດແລ້ວ. ມັນເປັນສິ່ງໜຶ່ງທີ່ ໄປເລາະໄປທ່ຽວເຫຼົ້າກິນເບຍຕອນກາງຄືນຫຍັງ ແລ້ວກໍ FC ບໍ່ຕິດຕາມແລ້ວຄັນເປັນອັນນັ້ນ ພໍໝົດອະນາຄົດແລ້ວ ມັນກໍບໍ່ນຳໄປທາງໃດເນາະ ແຕ່ວ່າຢາກໃຫ້ລູກມາຊ່ວຍມາເບິ່ງຕື່ມ ມາເວົ້າຕື່ມ ມັນໄປໃສກໍບໍ່ຢາກໃຫ້ໄປ ມາພໍແຕ່ບຸນສ້າງນີ້ ພໍ່ກໍຍັງວ່າຄັນຮອດແທ້ໆ ຈະໃຫ້ແມ່ກັບມາ ບໍ່ຢາກໃຫ້ລູກໄປນະ. ວັນເສົາວັນທິດພຸ້ນແຫຼະ ຮອດ ແມ່ນມື້ແທ້ໆ ເຂົາເປີດງານແທ້ໆ ບຸນສ້າງ ວັນທີ 14 15 ກຸມພາພັນ 2026. ບໍ່ໄປນະ ແຕ່ເທື່ອເດັກນ້ອຍຢູ່ນີ້ໄປນີ້ ເຂົາກໍວ່າໄປນຳລູກກັບເພິ່ນ ເຂົາກໍດີໃຈ. ບໍ່ມີເງິນ FC ກໍ ມື້ວານນີ້ໄປກໍ FC ທັກວ່າ ຄືບໍ່ໃຫ້ອາປົງໄປນຳວ່າຊັ້ນ ອາປົງໄປເຂົ້າໂຮງຮຽນ ຕອບ FC ເພິ່ນ FC ໃຫ້ພາອາປົງໄປເບິ່ງຊ້າງນ້ອຍ. ຈະບໍ່ເຊັນຊື່ແມ່ນ ມີລົດໃຫຍ່ກ່ອນຈຶ່ງໄປທາງຄອບຄົວ ອ້າຍນຶກຍັງບໍ່ຖືກເລກ 800 ລ້ານ. ມາເວົ້າເລື່ອງດິນເຮົາບັດນີ້ FC ເຮົາໄປເບິ່ງຕົວຈິງແລ້ວເນາະ ບໍ່ນຶກ ພໍ່ນ້ອງປາຍົງ ນ້ອງປາຍົງກໍໄປເບິ່ງແລ້ວເມື່ອກີ້ພີ່ນ້ອງເນາະ. 18 ຄູນ 20 ແມັດ ລາຄາ 100 ລ້ານ ຫຼືວ່າ 150,000 ບາດ ພີ່ນ້ອງເນາະ. ປາດ ເບົາດຶກຈົນຕົກໃຈເລີຍ ເບົາດຶກຕົກໃຈ ນ້ອງປາຍົງໜ້າເສົ້າເລີຍ. ລາຄາແພງໂພດ. ລາຄາແພງແຮງພີ່ນ້ອງ ລາຄາແພງແຮງ ເພາະວ່າມັນດິນມັນກໍພຽງແດ່ນະ ແລ້ວຄັນປັບນີ້ປັບໄດ້ແຕ່ໜ້ອຍດຽວ ບໍ່ຕ້ອງປັບຫຼາຍ ບໍ່ຕ້ອງປັບເລິກກໍໄດ້ ແລ້ວກໍມັນແພງ ເພາະວ່າມັນຢູ່ໃກ້ ມັນຢູ່ມໍ່ທາງລົດໃຫຍ່ເດ້ ດິນມັນກໍພຽງໜ້ອຍໜຶ່ງເດ້ຫັ້ນນະ ແລ້ວມັນຢູ່ອັນໃກ້ ມັນຕິດກັບອັນຊຸມຊົນເດ້ ມັນບໍ່ຄືອັນດິນທີ່ປັບແລ້ວຫັ້ນ ຢູ່ຈອມເຂົາຈອມດອຍຫັ້ນ ນັ້ນຢູ່ແຄມປ່າຢູ່ສູງ. FC ບາງຄົນກໍໃຫ້ບ່າວນຶກນີ້ຊີ້ແຈງ FC ຫຼາຍໆຄົນ ຜູ້ໃດມີນ້ຳຈິດນ້ຳໃຈຢາກຊ່ວຍເຫຼືອຄອບຄົວນ້ອງປາຍົງ ທັກຫາບ່າວນຶກໜ່ອຍເດີເນາະ. ບ່າວນຶກຈະເອົາເບີໂທ ເອົາລາຍເຟສບຸກຂຶ້ນຢູ່ໃນໜ້າຈໍເນາະ. ໃຫ້ທຸກຄົນຊ່ວຍເຫຼືອເນາະ ຜູ້ລະ 10 20 ບາດ ຜູ້ລະ 10 ພັນ 20 ພັນກີບ. ອັນນີ້ກໍເປັນຄຳເວົ້າຂອງ FC ຝາກມາໃຫ້ບ່າວນຶກຊີ້ແຈງຊື່ໆ ມີແຕ່ແນວນັ້ນເນາະ. ນ້ອງປາຍົງ ອາປົງກໍ ບໍ່ແມ່ນ ນ້ອງປາຍົງຊິໄປໂຮງຮຽນ ນ້ອງອາປົງ ພໍ່ແມ່ກໍຊິເດີນທາງໄປນອນຢູ່ໄຮ່ຢູ່ສວນຄືເກົ່າແລ້ວ ໄປຂຸດຂີງຂອງເຮົາແດ່ ແລ້ວກໍໄປຈ້າງຂອງເຂົາແດ່. ມີແຕ່ແນວນັ້ນແຫຼະ. ປາຍົງກໍຊິຟ້າວໄປໂຮງຮຽນແດ່ ບ່າວນຶກກັບສາວລີກໍຊິເດີນທາງກັບບ້ານກັນກ່ອນ. ອວຍພອນຕໍ່ FC ເຈົ້າບ່າວນຶກເດີ. ໝໍຊິອວຍພອນ ຂອບໃຈ FC ແລ້ວກໍໄດ້ FC ທີ່ຕິດຕາມຮັບເບິ່ງນ້ອງອາປົງ. ຂອບໃຈ FC ເດີ ທີ່ເບິ່ງ ຂອບໃຈເດີ ຝາກຕິດຕາມຊ່ອງອ້າຍນຸເດີ ຊ່ອງອ້າຍນຸເດີ. ຂອບໃຈ FC ຜູ້ໃຈບຸນເນາະ. ໂດຍ ແລະຜູ້ທີ່ເປັນສະພານບຸນເດີ. ໂດຍ ກົດຕິດຕາມອາປົງ. ອາປົງຊິເວົ້າຫຍັງອີກບໍ່? ຮະ? ຢາກເວົ້າຫຍັງແດ່ບໍ່? ອ້າຍບໍ່ໄດ້ ອ້າຍບໍ່ບອກນະ ໃຫ້ນ້ອງເວົ້າເອງ ຢາກເວົ້າຫຍັງກໍໄດ້. ມາແຕ່ FC ກົດຕິດຕາມອ້າຍນຸແດ່. ແລ້ວກໍຫຍັງແດ່? ເວົ້າຫຍັງແດ່? ເວົ້າຫຍັງກໍເວົ້າ ຄິດຫຍັງຢູ່ ຄິດຫຍັງຢູ່ ແລ້ວເວົ້າມາເລີຍ. ຂໍລົບກວນທີ່ໄຟແດ່ເດີ. ຮະ? ອາປົງຂໍລົດຖີບໄຟຟ້າຊິວະ. ອໍ ຂອງຝັນໄດ້ 2-3 ປີແລ້ວ ພໍ່ແມ່ຕົວະຕະຫຼອດເນາະ ບໍ່ໄດ້ຈັກເທື່ອ ໄດ້ 2 ປີ 3 ປີແລ້ວວ່າຊັ້ນ. ຂໍໄຟແດ່ເດີ. ແມ່ນຫຍັງກໍຂໍໄຟເດີ ຊິວ່າຂໍລົດຖີບໄຟຟ້າຊິວະ. ອໍ ຄືບໍ່ຊື້ເຮືອນກ່ອນ ຮະ ບໍ່ຊື້ດິນກ່ອນຊັ້ນ. ດຽວຂໍຊ່ວຍຊື້ດິນເດ້ເນາະ. ຂໍໄຟຟ້າເດ້. ອາປົງຄົນປ້ອມໃໝ່ ອາປົງແມ່ນລົດຖີບໄຟແລ້ວ. ໂອ້ ຢາກໄດ້ເນາະ ເປັນຮູບຂອງອັນນ່າ ຂອງອັນຫຍັງ ຂອງອັນນ່າ ເອື້ອຍອ້າຍຂອງ ຂອງຫຼານເຂົານະ ໄປດູໄປເຝົ້າຂອງເຂົາຫັ້ນ ໄປຈູງໄປຈູງມາເປັນມື້. ແມ່ນຫຍັງ ອາປົງນະ ໄປລູບໆລົດເຂົາຢູ່. ຮະ? ເຂົາຊື້ມາຕອນແມ່ເຂົາ ອໍ ປີໃໝ່ນະ. ໂອ້ ອາປົງ ໄປເຝົ້ານຳເຂົາໄດ້ມື້ໜຶ່ງສະບາຍ. ເອົາໃຫ້ຈີ ເອົາໄປໃຫ້ອາຈີ ຍັງບໍ່ເຂົ້າໃຈຊ້ຳບັດນີ້. ຮະ? ໄປລູບລົດມາເຂົາແມ່ນບໍ່? ເບິ່ງລູບໆ ແລ້ວກໍຍູ້ໄປຍູ້ມາ ຍູ້ຫຼິ້ນຊື່ໆແມ່ນບໍ່? ອາປົງຢາກໄດ້ລົດຖີບໄຟຟ້າ ແຕ່ປາຍົງກັບພໍ່ແມ່ແມ່ນຢາກໄດ້ດິນ. ອາປົງແນວຄິດມາແລ້ວ ຢາກໄດ້ລົດກ່ອນ. ຄວາມຝັນ 2-3 ປີແລ້ວເນາະ ພໍ່ແມ່ຕົວະຕະຫຼອດ ຜິດຫວັງຕະຫຼອດເນາະ ແຕ່ລະປີ ມັນສິນຄ້າບໍ່ເປັນລາຄາ. ຜິດຫວັງຕະຫຼອດເນາະ ຍ້ອນຂີງໝາກເດືອຍບໍ່ມີລາຄາເດ້ ກໍບໍ່ໄດ້ເນາະ ໄດ້ມາໜ້ອຍໜຶ່ງກໍໃຊ້ໜີ້ເບິດ ແລ້ວກໍຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳອີ່ຫຍັງໃນເຮືອນ ມີແຕ່ແນວນັ້ນແຫຼະເນາະ. ເອົາ ຖ້າຜູ້ໃດເນາະ ຜູ້ໃຫຍ່ໃຈດີ ຜູ້ໃດຢາກຊ່ວຍເຫຼືອນ້ອງປາຍົງເນາະ ຄອບຄົວນ້ອງປາຍົງ ກໍທັກຫາບ່າວນຶກໄດ້ເດີເນາະ. ດຽວອ້າຍກັບກ່ອນເດີ ນ້ອງປາຍົງ ອາປົງ ກັບກ່ອນເດີ ພໍ່ແມ່ປາຍົງ ຢູ່ດີມີແຮງໝົດສູ່ຜູ້ສູ່ຄົນພີ່ນ້ອງເນາະ ແລ້ວກໍພ້ອມທັງນ້ອງປາຍົງ ອາປົງ ແມ່ ແລ້ວກໍພໍ່ ຢູ່ດີມີແຮງ ສູ້ຕໍ່ໄປເນາະ. ໂອເຄ ເອົາ ເຈີກັນໃນຄລິບໃໝ່ ບາຍບາຍ ໂດຍ.